ທີ່ມີຄວາມສູງ ແລະ ສວຍງາມທີ່ສຸດເນາະ ຂອງເມືອງບົວລະພາ ແຂວງຄຳມ່ວນ. ເປັນນ້ຳຕົກຕາດທີ່ລົງມາຈາກໜ້າຜາສູງຊັນຫຼາຍສິບແມັດເນາະ ແລ້ວມາຮອດເວິງນ້ຳທີ່ກວ້າງ ແລະ ໜ້າຜາທີ່ຊັນ ແລະ ສວຍງາມ. ນີ້ກໍຄືເປັນອີກໜຶ່ງໂລເຄຊັນຂອງສະຖານທີ່ທ່ອງທ່ຽວອີກໜຶ່ງຈຸດເນາະ ທີ່ຢູ່ໃນແຂວງຄຳມ່ວນ ກໍຄືຢູ່ທີ່ເມືອງບົວລະພານັ້ນເອງ ເປັນນ້ຳຕົກຕາດເນາະ ເປັນສະຖານທີ່ທີ່ເພິ່ນຈັດຂຶ້ນໃຫ້ເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລ້ວກໍເປັນສະຖານທີ່ທີ່ໄດ້ຮັບຄວາມນິຍົມໃນຊ່ວງໄລຍະທີ່ຜ່ານມາ ກໍຄືໂດຍສະເພາະຖ້າວ່າເປັນໃນລະດູຝົນ ເຮົາກໍຈະສັງເກດເຫັນໃນຂອບເຂດພື້ນທີ່ນີ້ເນາະ ກໍຈະເຕັມໄປດ້ວຍນ້ຳຕົກຕາດ ແລ້ວກໍເຫັນໄປດ້ວຍທ້ອງທຳມະຊາດເນາະ. ແຕ່ວ່າເຮົາມາໃນຊ່ວງນີ້ ເຮົາກໍຈະເຫັນຢູ່ເນາະ ນ້ຳຕົກຕາດ ແຕ່ກໍຈະບໍ່ຫຼາຍຄືດັ່ງພາບທີ່ເຫັນນີ້ເນາະ. ອັນນີ້ເປັນຂ້າພະເຈົ້າມາໃນຊ່ວງຂອງເດືອນ 5 ແຕ່ເໝາະສົມທີ່ສຸດເລີຍ ກໍຄືຈະແມ່ນມາໃນໄລຍະຂອງເດືອນ 10 ເນາະ ເດືອນ 11 ຈັ່ງຊີ້ ເປັນປາຍຝົນເນາະ ຕອນນັ້ນກໍຈະສວຍງາມອີກແບບໜຶ່ງເນາະ. ນີ້ກໍຄືແມ່ນນ້ຳຕົກຕາດ ຊຽງລືນັ້ນເອງເດີທຸກຄົນເນາະ ຢູ່ທີ່ເມືອງບົວລະພາ ແຂວງຄຳມ່ວນ ທີ່ເຮົາຈະເຫັນໃນສື່ໂຊຊຽວຕ່າງໆເນາະ ໃນໄລຍະທີ່ຜ່ານມາ ຈະເຫັນມາທ່ຽວນ້ຳຕົກຕາດເນາະ ເພິ່ນຈະນິຍົມກັນມາທ່ຽວໃນຊ່ວງຂອງປາຍຝົນເນາະ ກໍຈະເຫັນຄວາມສວຍງາມເນາະ ຂອງນ້ຳຕົກຕາດ. ຫຍັບອອກມາປະມານນີ້ ແຕ່ວ່າທີ່ສຳຄັນເນາະ ການທີ່ເຮົາເດີນທາງມາປະມານນີ້ຫັ້ນນະ ກ່ອນທີ່ເຮົາຈະມາຮອດຈຸດນີ້ ທຸກທ່ານ ເຮົາຈະໄດ້ເຫັນອີກຫຼາຍໆຢ່າງໃນເສັ້ນທາງທີ່ເຮົາມາ. ດຽວຈະພາທຸກທ່ານໄປເບິ່ງເນາະວ່າເຮົາຈະເຫັນອີ່ຫຍັງແດ່ໃນການເດີນທາງມາ. ໄລຍະທາງກໍແມ່ນ 1200 ແມັດເນາະທຸກຄົນ. ໂອ້ ຖືວ່າບໍ່ທຳມະດາເດ້ເນາະ. ແລະນີ້ທຸກຄົນ ທີ່ວ່າເພິ່ນກໍມີການພັດທະນາ ກໍຖືວ່າສະດວກສະບາຍໃນທາງຍ່າງທີ່ເຮົາມາຈັ່ງຊີ້. ດຽວຂ້າພະເຈົ້າຈະພາທຸກທ່ານໄປເບິ່ງເດີວ່າ ຕະຫຼອດໄລຍະທາງທີ່ເຮົາຍ່າງມາຈັ່ງຊີ້ມີອັນໃດແດ່ ມີບັນຍາກາດປະມານໃດ ເພາະວ່າເຕັມໄປດ້ວຍທຳມະຊາດລ້ວນໆເລີຍ ພູເຂົາລ້ວນໆເລີຍເນາະ. ອຶບ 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 ເຊີບ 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 ເຊີບເນາະ ຄືເນາະ. ປ້າ ເສຍດາຍ ຖ້າມາໃນຊ່ວງປາຍຝົນຕົ້ນໜາວ ກໍຈະເຫັນສາຍນ້ຳທີ່ໃຫຍ່ໆ ນ້ຳຕົກມາຫຼາຍໆເລີຍ. ແຕ່ບໍ່ເປັນຫຍັງເນາະ ມີໂອກາດໄດ້ມາເດືອນໃດກໍມາ ເພາະວ່າເຮົາກໍບໍ່ຮູ້ວ່າໃນອະນາຄົດເຮົາຊິມີໂອກາດໄດ້ມາຫຼືບໍ່ຈັ່ງຊີ້ເນາະ. ຂ້າພະເຈົ້າເລີຍຕັດສິນໃຈມາເດືອນນີ້ເລີຍ ເພາະວ່າຈະເຂົ້າຖ້ຳແນ່ເນາະ ເພາະວ່າຂຶ້ນຊື່ໃນເລື່ອງຂອງຖ້ຳນະ ຢູ່ທີ່ແຂວງຄຳມ່ວນນີ້ ທຳມະຊາດເນາະ. ໂອ້ ເຮົາກໍຊິເຫັນມີປາພຸ້ນທຸກຄົນ ປາທຳມະຊາດຢູ່ລຸ່ມພຸ້ນເນາະ. ກັບເຮົາກໍຊິໄດ້ຍ່າງກັບທາງນີ້ແຫຼະເນາະ ລົງໄປ. ພາທຸກທ່ານເດີນທາງລົງນະບັດນີ້ ກັບເລີຍດອກບັດທຸກຄົນ. ມາຊົມໄດ້ເຫັນແລ້ວເນາະ ຕາດຊຽງລືທີ່ວ່າຂຶ້ນຊື່ນ້ຳຕົກຕາດທີ່ສູງຊັນ ແລ້ວກໍສວຍງາມຢູ່ໃນປ່າເລິກເນາະ ຂອງເມືອງບົວລະພາ ແຂວງຄຳມ່ວນນີ້. ໂອ້ ຖືວ່າໄລຍະທາງໄກເຕີບພໍສົມຄວນເນາະທຸກທ່ານ. ເຂົ້າມາຮອດໃນພີ້ ຍ່າງຕັ້ງວ່າ 1200 ແມັດເນາະ ໃນໄລຍະທາງ ຖືວ່າບໍ່ທຳມະດາ. ວັນນີ້ກໍຊິພາທຸກທ່ານຍ່າງກັບ ແລ້ວກໍຈະໄດ້ເຫັນອີ່ຫຍັງແດ່ໃນລະຫວ່າງທາງ. ຂ້າພະເຈົ້າບອກເລີຍວ່າສຸດຍອດເນາະ ລະຫວ່າງທາງນີ້ ເຮົາກໍຈະເຫັນເປັນຕົ້ນຕານ ຕົ້ນຕານທີ່ອັນເວລາເຮົາກິນອາຫານເນາະ ຮ້ານອາຫານ ຫຼືວ່ານ້ຳຫວານຈັ່ງຊີ້ເນາະ ເພິ່ນຈະເອົາໃສ່ໃນອາຫານໃຫ້ເຮົາ ພວກເປັນເມັດເຂົ້າໂປ້ມືທຸກທ່ານເນາະ. ມັນຈະມີຕົ້ນຕານລ້ວນໆເລີຍທາງນີ້ ເຮົາຈະເຫັນສ່ວນຫຼາຍເລີຍຢູ່ໃນຈຸດນີ້. ລະຫວ່າງທາງທີ່ເຮົາລົງໄປ 1200 ແມັດເນາະ ໃຊ້ເວລາ 30 ນາທີໃນການຍ່າງເນາະ ໄປກັບກໍຊົ່ວໂມງໜຶ່ງ. ສຸດຍອດຫຼາຍເນາະທຸກຄົນ. ຖືວ່າເປັນອີກຄັ້ງໜຶ່ງເນາະທີ່ຍ່າງໄກແບບນີ້ ແລ້ວກໍເປັນນ້ຳຕົກຕາດທີ່ເຂົ້າມາໃນເລິກພໍສົມຄວນເລີຍ ນີ້ທຸກທ່ານເນາະ. ຈຸດນີ້ເຮົາຈະເຫັນເປັນຕົ້ນໄມ້ໃຫຍ່ຂອງທຳມະຊາດເລີຍ ເພາະວ່າເປັນເຂດພູທີ່ຍັງຄົງຄວາມອຸດົມສົມບູນທີ່ສຸດເລີຍທີ່ເຫັນເນາະ ປ່າຕານ ລະຫວ່າງທາງທີ່ເຮົາມາ ຕົ້ນຕານລ້ວນໆເລີຍ ຕົ້ນນ້ອຍຕົ້ນໃຫຍ່. ມັນກໍຈະມີເປັນຕົ້ນໃຫຍ່ທີ່ອອກໝາກແລ້ວກໍເຫັນເນາະ ທາງຍ່າງທີ່ມາພຸ້ນທຸກຄົນ ຈົນເຮັດທາງເຂົ້າມາ 1200 ແມັດ ປ້າ ແລ້ວກັບເຫຼັກອີກເນາະ ໄມ້ ເຮັດອັນທາງອັນຍ່າງໃຫ້ເຮົາຊົມຫັ້ນເນາະ ກໍຖືວ່າບໍ່ທຳມະດາລະ. ລະຫວ່າງທາງກໍໄດ້ເຫັນນົກເຫັນຫຍັງ ມາຄົນດຽວແບບນີ້ມັນກະວີວີໜ້ອຍໜຶ່ງເນາະ ແຕ່ກະມີບັນຍາກາດລະຫວ່າງທາງເນາະ ມີສຽງນົກ ມີທຳມະຊາດຮ່ວມເດີນທາງນຳ. ໂອ້ ມີແສງແດດລະບັດນີ້ເນາະ ສວຍອອກມາລະ ມີແດດລະເດ້ ໃຄແຕ່ວ່າມາອາວເຊົ້າແດ່. ນີ້ທຸກທ່ານ ເສັ້ນທາງອອກມາ ເພິ່ນກໍຈະເຮັດ ຕາມອັນເຮັດແລ້ວໃຫ້ເຮົາຍ່າງເນາະ ເພິ່ນຈະໃສ່ເປັນປູນລາດມາເລີຍທາງຍ່າງ ໃຫ້ເຮົາເຫັນເສັ້ນທາງ ຈະບໍ່ຫຼົງດອກເນາະ ມາຄົນດຽວກໍໄດ້ ຈາກທີ່ວ່າເຮົາມາແລ້ວ ເຮົາຈະເຫັນຄວາມເປັນທຳມະຊາດຫຼາຍທີ່ສຸດເລີຍ. ພຸ້ນ ໂຊນນີ້ເປັນໂຊນປ່າຕານລ້ວນໆເລີຍພຸ້ນ ຕົ້ນຕານເນາະ ເຈົ້າ ຕົ້ນໄມ້ໃຫຍ່ ອາຍຸຫຼາຍຮ້ອຍປີ ຕົ້ນສ່ຳນີ້ຕ້ອງໃຊ້ຄຳວ່າຫຼາຍຮ້ອຍປີໄດ້ເນາະ ອາຍຸຂອງຕົ້ນໄມ້ນີ້ທຸກຄົນ ຕົ້ນໃຫຍ່ຂອງຕົ້ນຕານ ທຳມະຊາດຂອງເມືອງບົວລະພາ ແຂວງຄຳມ່ວນເນາະ ສາຍພູເຂົາ ຂຶ້ນຊື່ວ່າເປັນແຂວງທີ່ມີທຳມະຊາດທີ່ອຸດົມສົມບູນລະ ແຂວງຄຳມ່ວນນີ້ເນາະ ພູເຂົາຊັນຫຼາຍ. ຖ້າອອກຈາກເມືອງທ່າແຂກມາ ຊິໄປທ່ຽວຝຣັ່ງ ທ່ຽວຖ້ຳນາງແອ່ນຈັ່ງຊີ້ ເຮົາກໍຈະເຫັນສາຍພູ ແຮ່ງມາທາງເມືອງມະຫາໄຊ ແຖວຂຶ້ນມານາກາຍຈັ່ງຊີ້ແຮ່ງຫຼາຍເນາະ. ນີ້ຖ້າວ່າເຮົາມາໃນຊ່ວງຝົນ ເຮົາກໍຈະມາເຫັນຈຸດນີ້ເນາະ ສາຍນ້ຳເບິດແລ້ວແຖວນີ້ ກໍເຫັນນ້ຳຕົກຕາດ ນ້ຳແຖວນີ້ ບັນຍາກາດເນາະ ນ້ຳແຖວນີ້ກໍຈະເຕັມໄປໂລດແຫຼະ ພຸ້ນເລີຍ ມັນຈະໄຫຼລົງໄປດ້ານລຸ່ມ ຈຸດນີ້ກໍຄືກັນ ຈະເຫັນສາຍນ້ຳໄຫຼມາ. ອັນນີ້ມັນຫາກໍເດືອນ 5 ເນາະ ເດືອນ 7 ເດືອນ 8 ຈັ່ງຊີ້ ຊ່ວງຝົນເລັ່ງທາງບ້ານເຮົາ ດ້ານທາງໃນໄລຍະນັ້ນກໍຖືວ່ານ້ຳຫຼາຍ ແຕ່ກໍຈະມາທ່ຽວຖ້ຳກໍເຂົ້າຖ້ຳບໍ່ໄດ້ເນາະ ຖ້າວ່າມາໃນໄລຍະນັ້ນ. ແຕ່ມາໄລຍະນີ້ ມານ້ຳຕົກຕາດກໍພໍໄດ້ເຫັນຢູ່ເນາະ ກໍຊິປະມານທີ່ແຫຼະ ຄືທຸກທ່ານເຫັນນັ້ນແຫຼະ ມັນມີໜ້ອຍ ແຕ່ກໍມີນ້ຳຢູ່. ແຕ່ວ່າມາແບບນີ້ກໍໄດ້ດີທັງສອງຢ່າງເລີຍນະ ໜຶ່ງ ເຮົາສາມາດເຂົ້າຖ້ຳໄດ້ ແລະ ນອກຈາກນີ້ເຮົາກໍຍັງເຫັນນ້ຳຕົກຕາດໄດ້ ເຖິງວ່ານ້ຳມັນບໍ່ຫຼາຍກໍຕາມເນາະ ແຕ່ເຮົາກໍຍັງໄດ້ທັງສອງຢ່າງ. ແຕ່ເຮົາມາໃນຊ່ວງນັ້ນ ເຮົາເສຍເລີຍເນາະ ເສຍ ໄດ້ຢ່າງເສຍຢ່າງ ເຂົ້າຖ້ຳບໍ່ໄດ້ເນາະ ເພາະວ່າເຈົ້າໜ້າທີ່ເພິ່ນບໍ່ໃຫ້ພາເຂົ້າຢູ່ແລ້ວເນາະ ມັນເປັນຊ່ວງຝົນ ນ້ຳມາຈັ່ງຊີ້ ອັນຕະລາຍຢູ່ແລ້ວ ເພິ່ນບໍ່ໃຫ້ພາເຂົ້າຢູ່ແລ້ວ ລະຫວ່າງທາງ ເປັນປ່າໄມ້ທີ່ຍັງດິບຢູ່ເລີຍ ທຳມະຊາດກໍຍັງຫຼາຍ. ຕົ້ນໄມ້ກໍມີແຕ່ຕົ້ນໃຫຍ່ໆ ຕົ້ນໄມ້ແຕ່ລະຕົ້ນນີ້ ໃຄແຕ່ວ່າຍ່າງນຳປ່າໄປ ມັນກໍຈະຮົ່ມເຢັນໄປນຳທາງໄປເລີຍ. ມີໝາກໄມ້ ນີ້ ມີໝາກກ້ຽງເນາະ ນຳທາງ ມີຕົ້ນໄມ້ບັກໃຫຍ່ທຸກຄົນ ສອງຕົ້ນສາມຕົ້ນລຽງກັນຢູ່ນີ້ ພຸ້ນເນາະ. ທ່ານໃດມັກຍ່າງປ່າ ມັກຄວາມທຳມະຊາດ ມັກຈັ່ງຊີ້ເນາະ ເໝາະທີ່ສຸດເລີຍ ຂອງການທີ່ເຮົາຈະມາທ່ຽວແບບນີ້. ມັນເປັນເຂດອຸທະຍານເນາະ ເຂດຮັກສາພັນພືດ ເຂດອະນຸລັກຂອງເພິ່ນ. ໂອ້ ນີ້ ລະຫວ່າງທາງເຮົາມາ ເຮົາກໍຈະເຫັນເປັນຈຸດຊົມນ້ຳຕົກເນາະ ທາງດ້ານລຸ່ມ ທີ່ມັນບໍ່ແມ່ນທາງດ້ານເທິງເນາະ ມັນກໍຈະມີໃຫ້ເຮົາໄດ້ເຫັນຢູ່. ຈະເປັນນ້ອຍນະໂຕນີ້ເນາະ ຖ້າວ່າແລ້ວກໍໄດ້ ຖ້າທຽບໃສ່ໂຕດ້ານເທິງທີ່ເຮົາຍ່າງກາຍມາ ໂຕນີ້ຖືວ່ານ້ອຍແລ້ວ. ຍ່າງລົງມາກໍໄດ້ເຄິ່ງທາງລະທຸກທ່ານ ໃກ້ຊິຮອດເນຍ 1,200 ແມັດເນາະ ໄລຍະທາງທີ່ເພິ່ນຂຽນເອົາໄວ້ 1 ກິໂລກັບ 200 ແມັດ. ພຸ້ນເນາະ ທາງຂຶ້ນມາບໍລິເວນໂຕນີ້ ເຮົາກໍສາມາດມາຫຼິ້ນນ້ຳເນາະ ມາພັກຜ່ອນໄດ້ເນາະ. ຖ້າເຮົາບໍ່ຢາກຂຶ້ນຮອດເທິງ ຖ້າເຮົາບໍ່ຢາກໄປເຫັນບັນຍາກາດດ້ານເທິງນີ້ກໍ ດ້ານລຸ່ມນີ້ກໍໂອເຄຢູ່ໄດ໋ ນ້ຳກໍເຢັນຢູ່ແລ້ວເນາະ ເຢັນ ທຳມະຊາດ. ກໍຈະເປັນອີກອ່າງໜຶ່ງ ມັນຈະແຍກອອກເປັນແຕ່ລະຈຸດນັ້ນເອງ. ເຮັດທາງມານີ້ ອໍ ອັນຊອນນະຜູ້ເພິ່ນເຮັດເນາະ ເພິ່ນສ້າງເພິ່ນອັນນັ້ນມາ ກໍໄກເຕີບ ບໍ່ແມ່ນວ່າບໍ່ໄກເດ້ 1,200 ນີ້ຍ່າງຈົນເມື່ອຍແລ້ວທຸກທ່ານ ນ້ຳຈົນເບິດສອງຕຸກແລ້ວ. ອ້າຍ ນ້ຳນີ້ກໍເຂົ້າເປັນຕຸກທີສອງລະ. ຂະໜົມເບິດກຳໜຶ່ງລະ ຂະໜົມກໍໄດ້ເນາະ. ຫາຫຍັງຫຍ້ຳນຳທາງ ເພາະວ່າໃຫ້ມັນແກ້ເມື່ອຍໄປເນາະ ຫາຍໃຈແບບຫຶບຫາບຫຶບຫາບໄປເລີຍຕອນນີ້. ມາ ຢ່າລືມເປັນກຳລັງໃຈໃຫ້ຂ້າພະເຈົ້ານີ້ເດີທຸກທ່ານເນາະ. ຫາກວ່າທ່ານໄດ້ຮັບຊົມຄລິບວິດີໂອນີ້ຢູ່ ເປັນກຳລັງໃຈ ກົດໄລ້ ກົດແຊເນາະ ຫຼືຢາກຈະສະໜັບສະໜູນເລື່ອງການເດີນທາງຈັ່ງຊີ້ ກໍສາມາດສະໜັບສະໜູນໄດ້ເດີ. ຂໍ້ມູນຕິດຕໍ່ເນາະ ຫຼືວ່າທ່ານໃດຢາກໃຫ້ຂ້າພະເຈົ້າໄປຣີວິວສະຖານທີ່ໃດໜຶ່ງເນາະ ພາຍໃນທຸລະກິດຂອງທ່ານຈັ່ງຊີ້ ກໍສາມາດແນະນຳມາໄດ້ເນາະ. ຂໍ້ມູນຕິດຕໍ່ຂ້າພະເຈົ້າກໍເອົາໄວ້ໃນກ້ອງຄລິບວິດີໂອນີ້ເນາະ. ເດ້ ເຮົາແນມໄປເຫັນຕູບແລ້ວເນາະ ເຫັນເຮືອນລະ ເຫັນຕູບລະ ທາງດ້ານລຸ່ມພຸ້ນ ໝາຍຄວາມວ່າໃກ້ສິ້ນສຸດເສັ້ນທາງທີ່ເຮົາມາແລ້ວ. ຖືວ່າແປັບດຽວ ບໍ່ດົນປານໃດ ຕອນຍ່າງລົງມານີ້ ແຕ່ວ່າຂາໄປນີ້ຮູ້ສຶກວ່າຄອງທາງບໍ່ໄດ້ຊິຮອດເນາະ ໃຊ້ເວລາດົນເຕີບຢູ່ ສະເລ່ຍແລ້ວເນາະ ໄປກັບນີ້ກໍຊົ່ວໂມງປາຍ ຍ່າງໄດ໋ ສະເພາະຍ່າງ. ຖ້າແບບເຮົາຍ່າງຄ່ອຍຍ່າງ ຖ້າຍ່າງໄວກໍໄປກັບກໍປະມານ 40-50 ນາທີ ສະເພາະຍ່າງ ບໍ່ແມ່ນວ່າເຮົາຫຼິ້ນທ່ຽວຊົມນຳໄປນຳເນາະ. ຖ້າວ່າເຮົາຢູ່ຫຼິ້ນຢູ່ທ່ຽວແບບນັ້ນກໍບວກເພີ່ມອີກເນາະ ວ່າເຮົາໃຊ້ເວລາດົນປານໃດກັບສະຖານທີ່ນັ້ນໆ. ອັນນັ້ນເປັນໂຊນຮ້ານອາຫານເພິ່ນຢູ່ລຸ່ມພຸ້ນ. ໂອ້ ໃນທີ່ສຸດເຮົາກໍຍ່າງມາຮອດແລ້ວ ຈຸດດ້ານລຸ່ມ ເມື່ອຍເຕີບໜຶ່ງເລີຍທຸກຄົນ ໄລຍະທາງ 1,200 ແມັດ. ເຢັນເດ້ບັດນີ້ເນາະ ໂລ່ງອົກລະ. ອໍ ອັນນີ້ກໍຄືຈະເປັນໂຊນທີ່ເພິ່ນໃຫ້ເຮົາສາມາດກາງເຕັນເນາະ ຕັ້ງແຄມໄດ້ ຖ້າວ່າມາໃນຊ່ວງຝົນ ຖ້າເຮົາຢາກຈະພັກຜ່ອນກາງເຕັນ ມັນກໍຈະພັກຜ່ອນໄດ້ໃນຈຸດແຖວພື້ນທີ່ນີ້. ມັນຈະມີການພັດທະນາ ເພິ່ນກໍຈະແບ່ງອອກເປັນຫຼາຍໆໂຊນ. ສະບາຍດີ. ໂອ້ ໄກເຕີບ 1,200 ແມັດ. 1,200 ແມັດ. ກໍ 1.200 ຂ້ອຍມາແຕ່ວຽງ. ວຽງ ມາຜູ້ດຽວບໍ່? ໂດຍ. ອັນນີ້ກໍແມ່ນເປັນຈຸດທີ່ເພິ່ນໃຫ້ເຮົາກາງເຕັນ. ເພິ່ນຈະມີການພັດທະນາອອກເປັນສາມໂຊນທຸກຄົນ A B C ເນາະ. ດຽວຈະພາທຸກທ່ານໄປເບິ່ງ. ອັນນີ້ເພິ່ນຈະໃຫ້ເຮົາເຊົ່າກາງເຕັນ ຖ້າວ່າມາໃນຊ່ວງຝົນ ຜູ້ໃດທຸກຄົນເນາະ ຊົມທຳມະຊາດ ເບິ່ງນ້ຳຕົກຕາດຈັ່ງຊີ້ ມັນກໍຈະເປັນ ເອີ້ນວ່າກິດຈະກຳໜຶ່ງຫັ້ນເນາະ. ໂຊນທີ່ກາງເຕັນກໍຄືຢູ່ບໍລິເວນດ້ານລຸ່ມ. ນີ້ຈະແມ່ນເປັນໂຊນຮ້ານອາຫານຂອງເພິ່ນທາງດ້ານເທິງ. ນີ້ ຖ້າເອົາມາໃນຊ່ວງຝົນມັນກໍຈະເປັນແບບນີ້ ນ້ຳມັນກໍຈະຫຼາຍ ລັກສະນະປະມານນີ້. ທາງຂຶ້ນຕາດສູງ 1,200 ແມັດ. ການພັດທະນາຂອງເພິ່ນເນາະ ກໍຄືຊິເປັນປະມານນີ້ ໃນຂອບເຂດພື້ນທີ່ເລີຍ. ແຕ່ວ່າປັດຈຸບັນນີ້ກໍຄືແມ່ນຢູ່ໃນຈຸດນີ້ທີ່ເພິ່ນສ້າງຢູ່ເນາະ ມີທັງໝົດຢູ່ເຈັດຈຸດທີ່ເຮົາໄປເມື່ອກີ້ນີ້ ທີ່ເຮົາຍ່າງໄປ ກໍຄືຕັ້ງແຕ່ເລີ່ມຕົ້ນໄປ ແລ້ວໃນເຂດນີ້ທີ່ເພິ່ນພັດທະນາອີກເນາະ ໃນອະນາຄົດຕໍ່ໄປເພິ່ນກໍຈະສ້າງໃຫ້ເປັນຄ້າຍຄືກັນກັບຢູ່ທາງອັນບ້ານເຮົາພຸ້ນເນາະ ເມືອງໄຊທານີຫັ້ນນະ. ສະຖານທີ່ໜຶ່ງທີ່ເພິ່ນສ້າງໃຫ້ຈະມີເປັນກິດຈະກຳຕ່າງໆ ສຳລັບໃນສະຖານທີ່ທ່ອງທ່ຽວປະມານນີ້. ມີທັງໝົດຢູ່ທີ່ສາມໂຊນເນາະ. ຈຸດນີ້ກໍຄືກັນ ແຕ່ວ່າຈຸດນີ້ກໍຍັງຢູ່ ຍັງບໍ່ທັນໄດ້ສ້າງນະ ແຕ່ວ່າເປັນການໃນແຜນການຂອງເພິ່ນ. ທັງໝົດມີຢູ່ທີ່ 26 ໂລເຄຊັນເນາະ ນີ້ທັງໝົດ. ນີ້ແນວຄິດຂອງການພັດທະນາການທ່ອງທ່ຽວແບບອະນຸລັກ ແລະ ແບບທຳມະຊາດ ສົ່ງເສີມວິຖີຊີວິດທ້ອງຖິ່ນ. ນີ້ A ເນາະ ກໍຄືຈຸດໂຊນອັນນີ້ ສູນລວມກິດຈະກຳ ແລະ ຮອງຮັບນັກທ່ອງທ່ຽວ ສຶກສາວິຖີທ້ອງຖິ່ນ ພັດທະນາແບບງຽບເຂົ້າສະຫງົບເນາະ ແລ້ວກໍທຳມະຊາດ ພັກຜ່ອນຢ່ອນໃຈ ພັດທະນາຈຸດຊົມວິວ ກິດຈະກຳຜະຈົນໄພເນາະ ໂຊນ C ຕຶດໆ. ແຕ່ວ່າປັດຈຸບັນນີ້ເຮົາເຫັນກໍໜ້າຈະແມ່ນໂຊນທາງດ້ານໃດທີ່ດຽວນີ້ ໜ້າຈະເປັນຈຸດນີ້ ຈຸດນີ້ເນາະ. ໄປ ດຽວຈະພາທຸກທ່ານເດີນທາງອອກໄປນຳກັນເນາະ ວ່າເສັ້ນທາງທີ່ເຮົາເຂົ້າມາຈະເຫັນອີ່ຫຍັງແດ່. ເຂົາເຈົ້າບອກວ່າສຸດຍອດຫຼາຍເນາະ ເຫັນຕົ້ນໄມ້ທີ່ວ່າສວຍງາມເລີຍລະຫວ່າງທາງທີ່ເຂົ້າມາ. ຫີນຂະໜາດໃຫຍ່ເນາະມາໃສ່ນີ້. ຍິນດີຕ້ອນຮັບທ່ານສູ່ແຫຼ່ງທ່ອງທ່ຽວທຳມະຊາດນ້ຳຕົກຕາດຊຽງລື. ພື້ນທີ່ຈອດລົດເຂົ້າມາດ້ານໃນນີ້. ອັນນີ້ກໍຈະເປັນຫ້ອງນ້ຳ.